ເນາະ. ຈັ່ງວ່າ ໂອ້ຍ ກໍແມ່ຂໍໂທດຂໍອະໄພ ເວົ້າໄປນີ້ແຫຼະ. ແຕ່ວ່າມື້ນີ້ນະ ຄືຫຼັກໆເລີຍ ແບບທາງບ່າວແສນເພິ່ນຊື້ເຂົ້າບໍ່? ໂອ້ ລູກ ອັນນັ້ນທີ່ວ່າມາຈາກເພິ່ນແຫຼະ ຜູ້ໃຫຍ່ຫັ້ນແຫຼະ ຊື້ເຂົ້າ ພໍ່ແສນຫັ້ນແຫຼະ. ມີເຂົ້ານີ້ ກັບຫຍັງແດ່? ມີເຂົ້າແດ່ ແລ້ວກໍມີສາຍໄຟແດ່ລູກ ແລ້ວກໍ ສາຍໄຟນະ ເຮົາຊື້ມາໄປໄດ້. ເອົ້າ ກໍຍັງລົງນະຫັ້ນເດ້ ໃສ່ເດ້ລູກ ໃສ່ອັນໃດເດ້. ສາຍໄຟ. ແມ່ນໆໆ ນັ້ນຄືວ່າອັນນີ້ ສາຍໄຟເປັນຫຍັງຂາດບໍ່ເນາະ? ເຂົາເວົ້າວ່າ ຊຸມເຮັດວ່າຢ່າງ 10 ເມັດເດີ ວ່າຊັ້ນນະ. ແຕ່ກໍແບບນີ້ກໍດີແລ້ວ ເຜື່ອໄວ້ລູກເອີຍ. ເຜື່ອໄວ້ບໍ່? ເຜື່ອໄວ້. ເອົາ ພີ່ນ້ອງເອີຍເນາະ ຕັດພາບມາບາດນີ້ພີ່ນ້ອງເອີຍເນາະ ນັ່ງຢູ່ໜ້າບ້ານເຮືອນຊານເນາະ ສີມ່ວງ ສີເທົາ ພີ່ນ້ອງເອີຍເນາະ. ກະ FC ກະຄືຊິຮູ້ດີພີ່ນ້ອງເນາະ ວ່າເປັນເຮືອນໃຜພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນເນາະ ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເອີຍເນາະ ພົບກັນຄືເກົ່າພີ່ນ້ອງເອີຍເນາະ. ເອົາ ມື້ນີ້ກະຫຼັງຈາກທີ່ໄປຫານ້ອງ ຫຼືວ່າສາວເນາະ ສາວເຕ້ຍພີ່ນ້ອງເນາະ ທີ່ວ່າຜົວລາວຖືກຟ້າຜ່າພີ່ນ້ອງເນາະ ກະໄດ້ເດີນທາງ ຜູ້ດຽວນີ້ກະມີຂ່າວດີເນາະ ພໍດີວ່າທາງພໍ່ແຊນພີ່ນ້ອງເນາະ ຊື້ເຂົ້າຊື້ນ້ຳ ຊຳປາເນາະ ໄປໃຫ້ທາງຄອບຄົວທາງເພິ່ນພີ່ນ້ອງເອີຍເນາະ. ກະດີອົກດີໃຈນຳພີ່ນ້ອງເນາະ ຖືວ່າມີໄດ້ຮັບຂ່າວຮ້າຍເນາະ ແຕ່ກະໄດ້ຮັບຂ່າວດີພີ່ນ້ອງເນາະ ເນື່ອງຈາກວ່າໄດ້ເຂົ້າໄດ້ນ້ຳເນາະ ເພາະວ່າທຸກສິ່ງທຸກຢ່າງເນາະ ເຂົ້ານ້ຳຊຳປາ ທັງສາວເພິ່ນກໍບໍ່ມີພີ່ນ້ອງເອີຍເນາະ. ແລ້ວກະມື້ນີ້ກະຂ່າວດີອີກພີ່ນ້ອງເອີຍເນາະ ພໍດີວ່າມີຂ່າວດີທາງແມ່ອຸສາພີ່ນ້ອງເອີຍເນາະ. ມື້ນີ້ກະທາງບ່າວແຊນເພິ່ນໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເນາະພີ່ນ້ອງເອີຍເນາະ ກະຄືທາງແມ່ແກ້ວກັບພໍ່ສຸກສະຫວັນພີ່ນ້ອງເອີຍເນາະ. ພີ່ນ້ອງເອີຍ ດີອົກດີໃຈນຳ ມື້ນີ້ກໍໄດ້ຊື້ເຂົ້າພີ່ນ້ອງເນາະ ເຂົ້າກະເປັນທາງບ່າວແຊນພີ່ນ້ອງເນາະ. ໂອ້ຍ ຂໍໂທດຂໍອະໄພນຳພີ່ນ້ອງເນາະ ຍັງໄອຢູ່. ເຂົ້າພີ່ນ້ອງເນາະ ເຂົ້າ 50 ໂລພີ່ນ້ອງເນາະ ແລ້ວກໍມີຫຼອດໄຟພີ່ນ້ອງ ສອງຫຼອດເນາະພີ່ນ້ອງເນາະ ແລ້ວກໍສາຍຟືນສາຍໄຟ ສາຍໄຟປົມນ້ຳພີ່ນ້ອງເນາະ ນ້ຳໄຫຼເນາະ ແລ້ວກໍເຊືອກພີ່ນ້ອງເອີຍເນາະ. ມື້ນີ້ກະເປັນທາງບ່າວແຊນເນາະ ໄດ້ຮັບໜ້າທີ່ເປັນສະພານບຸນທາງແມ່ແກ້ວພີ່ນ້ອງເອີຍເນາະ. ກະດີອົກດີໃຈນຳພີ່ນ້ອງ ທາງແມ່ອຸສາລາວກໍບໍ່ໄດ້ໄຕ່ໃຜມາຫຼາຍເດືອນເຕີບແລ້ວພີ່ນ້ອງເອີຍເນາະ. ເອົາ ເປັນຈັ່ງໃດກະເຂົ້າໄປຮັບຊົມນຳກັນພີ່ນ້ອງເອີຍເນາະ. ດຽວຈະວ່າສະຫວັດດີຊິເວົ້າຍາວເກີນໄປພີ່ນ້ອງເອີຍເນາະ. ວ່າຊະພີ່ນ້ອງເອີຍເນາະ. ຕອນນີ້ກໍຕັດພາບມາ ທາງແມ່ອຸສາກໍຢູ່ເຕົາພີ່ນ້ອງເອີຍເນາະ ເຕົາກະ ໂອ້ ຄວັດຮຽບຮ້ອຍພີ່ນ້ອງເອີຍເນາະ. ດຸໝັ່ນໄດ໋ພີ່ນ້ອງເອີຍເນາະ ມາຍາມໃດແມ່ອຸສາກໍເຮັດເຕົາທຸກເທື່ອພີ່ນ້ອງເນາະ ເຕົາອົບ ເຕົາພີພີ່ນ້ອງເນາະ ຊອບຖ່ານເອົາພີ່ນ້ອງເອີຍເນາະ. ແມ່ກໍມາຢູ່ເລື້ອຍແລ້ວ ທ່ຽວໄປທ່ຽວມາ. ສະບາຍດີເດີ ສະບາຍດີ. ທ່ຽວໄປທ່ຽວມາ. ແມ່ອຸສາລາວວ່າຊິບໍ່ນອນຢູ່ນີ້ແລ້ວລາວວ່າ. ລາວຊິໄປໃສ? ແຕ່ວ່າຈູດຖ່ານນອນຢູ່ພຸ້ນລະລູກ ມາບໍ່ໄດ້ເດ້ ມັນລຸໄດ໋. ຄັນເວລາຫາຟືນກະແມ່ກໍມາ ຕອນເຊົ້າແມ່ກໍໄປ ຕອນແລງແມ່ມາ. ມາບໍ່ໄດ້ແລ້ວ ແມ່ຄິດຮອດເດ້ ຫຼາຍສິ່ງຫຼາຍຢ່າງແລ້ວວ່າ ຄິດຮອດລູກສ້າງແດ່ ແລ້ວລູກແດ່ເດ້ ເປັນຫ່ວງລູກແດ່ ເຂົາ ໂດຍ ຢູ່ ອັນນັ້ນອັນນີ້ເດ້ຫັ້ນ ຢາກຫົດແມ່ນບໍ່ ເປັນຫ່ວງຫັ້ນແຫຼະ ລູກມັນກໍຕາຍເບິດແຫຼະ ຄັນວ່າແມ່ໄປເລື້ອຍໄປເລີຍຢູ່ໃນຊັ້ນນະ ຫາມື້ຂ້ອຍມາ ແມ່ໄປເຮັດບໍ່ໄດ້ແບບນັ້ນ ແມ່ຄິດຮອດລູກເອີຍ ເຮືອນຊານນີ້ແຫຼະ ນີ້ໄປໆມາໆ ຄືຕອນນັ້ນແຫຼະ ແມ່ກໍໄດ້ ບໍ່ໄດ້ເດ້. ໂດຍ. ເນາະ ຊິໄປລຳໄປເລີຍ ຊິຫ້າຫົກເດືອນຄືໝູ່ນີ້ ໂອ້ຍ ຍອດແມ່ນັ້ນ ບໍ່ໄດ້ແລ້ວ ຢູ່ທີ່ຈ່ອຍໆ ຄິດຮອດນະນະ. ມີແຜນການວ່າຈະໄປເຕົາຢູ່ພຸ້ນບໍ່ ພໍດີ. ເອີ ໝ່ອງເກົ່າພຸ້ນບໍ່? ເກົ່າລາວ ມັນມີໄມ້ບໍ່ຢູ່ພຸ້ນນະ? ເປັນ ມີບໍ່ມີກໍລົງໄປເບິ່ງຊະກ່ອນ. ເອີ ອັນນີ້ເຮົາຍັງບໍ່ທັນໄດ້ໄປເບິ່ງຕິ? ຍັງ ດຽວນີ້ຍັງ. ເອີ ຕ້ອງໄປເບິ່ງກ່ອນແຫຼະຊະເນາະ ຈັ່ງວ່າ ໄປຖາມໝູ່ເປັນຈັ່ງໃດ ເຮີ້ຍ ໄມ້ຕອກກໍມີຢູ່ ຢ່ານະ ມີຢູ່ບໍ່ ຢ່າຖາມຊື່ຫຼານຫັ້ນແຫຼະ. ຢ້ານວ່າຢູ່ພຸ້ນກໍບໍ່ແມ່ນ ຄັນບໍ່ມີເດ ຊິວ່າຢູ່ໃດ ແມ່ກໍບໍ່ຈັກແນວເຮັດແລ້ວ. ຢ້ານວ່າມີຄົນເຮັດຢູ່ບໍ່ຈັກຢູ່ພຸ້ນກໍໄດ້. ມີແຕ່ສ່ຽວຫຼາແຫຼະເຮັດ ນາງຫຼາຫັ້ນ ເຮັດເລື້ອຍລາວຫັ້ນ ເທື່ອລະ 15 ເປົາ. 15 ເປົາ ຂວດເທື່ອໜຶ່ງແມ່ນບໍ່? ຂວດເທື່ອໜຶ່ງຫັ້ນ ບາງເທື່ອກໍ 20 ຈັ່ງນະ. ຮັລໂຫຼ ສະບາຍດີ. ເຮັດລອງເບິ່ງ. ເອີຍ ແມ່ກໍຕາຍແລ້ວ. ລູກເລີຍຊັ້ນ ເວລາມື້ພັກໂຮງຮ່ຳໂຮງຮຽນ. ເອີ ລູກກໍຢູ່ນີ້ແລ້ວ. ຮຽນກໍໄດ້. ໄປເຮັດຫຍັງ ແມ່ບໍ່ໃຫ້ໄປແລ້ວ ເພາະວ່າ ໄປບໍ່? ຫັ້ນເດ້ ໄກ່ກໍໄດ້ສອງໂຕ ໄດ້ສີ່ໂຕ ໄດ້ໄກ່ນັ້ນນະ. ແມ່ນບໍ່ ເອົາມາມັດໄວ້? ແມ່ນ ເພິ່ນເອົາໃຫ້ ບໍ່ແມ່ນຊື້ ລູກເຮົາກໍບໍ່ຄ່ອຍມີເງິນຫຼາຍດອກ ຄັນຊິໄປຊື້ຫັ້ນນະ. ເງິນໄຖ່ຖ່ານມື້ວານກໍ ເຫັນວ່າມັນແຜ່ນພື້ນກັບຫົວ. ແມ່ນ ບໍ່ໄດ້ແກ້ ບໍ່ ເສຍມາອີກ ມື້ແລງຫັ້ນສອງໂຕ ເພິ່ນເອົາໃຫ້ອີກສອງໂຕອີກ ມື້ແລງ. ລ້ຽງເບິ່ງ ແລະຜູ້ນັ້ນເອົາມາອີກສອງໂຕອີກຫັ້ນນະ ຂໍເດ້ ນຳສ່ຽວໂຕສອງໂຕຫັ້ນເດ້ ປັດນຳລຸງນັ້ນສອງໂຕຫັ້ນ ຫັ້ນເດ້ ລຸງກຸດຫັ້ນເດ້ ທາງອອກຫັ້ນເດ້. ເພິ່ນເອົາໃຫ້ບໍ່? ເພິ່ນເອົາໃຫ້ ເພິ່ນໃຫ້ຊື່ບໍ່? ເອົາໃຫ້ຊື່ໆນີ້ແຫຼະ ຂໍນີ້ແຫຼະ. ດີແທ້ເນາະ. ລູກຂໍແຕ່ເຫິງແລ້ວ ເຂົາຂໍນັ້ນ ພໍ່ເຖົ້າເອີຍ ຂໍແດ່ ໄກ່ເຈົ້າວ່າຊິມາລ້ຽງ ແລ້ວກໍເຂົາຄິດດົນ ເອົາໃຫ້ນະວ່າ ໄກ່ລາວຫຼາຍໄດ໋ ໄກ່ຫັ້ນ. ເປັນໄດ້ຊະແມ່ ຄຸມື້ນີ້ບໍ່ໄດ້ໄປຫາແຍ່ໄຂ່ມົດແດງບໍ່? ບໍ່ ຊິໄປມື້ອື່ນລູກ. ອໍ ໄປກ່ອນມື້ອື່ນນັ້ນເດີ. ບໍ່ທັນໄດ້ໄປຈັກເທື່ອບໍ່? ຍັງ ພື້ນໄວ້ທີຫຼັງ ຕົວນີ້ເອົາ ຕ້ອງເອົາພື້ນຕົວນີ້ໄປກ່ອນ. ພື້ນເອົາໄວ້ທີຫຼັງ. ພື້ນໄວ້ທີຫຼັງ. ໄປຫາແຍ່ໄຂ່ມົດແດງ. ແຍ່ໄຂ່ມົດແດງ ໄດ້ຊື້ແປ້ງແລ້ວເດ້ຫັ້ນ. ອໍ ໄປລົງທຶນຊື້ແປ້ງ 12,000 ລູກ ອັນນີ້ ແປ້ງອັນທີ່ວ່ານີ້ບໍ່? ແມ່ນ ທີ່ວ່າເຮົາແຍ່ແລ້ວ ລູກແມ່ມັນໄປຫັ້ນເດ້. ໂອ້ຍ ສຳລັບຕົວນີ້ນະ. ໂດຍ ໂດຍ ໂດຍ. ເຂົາຂາຍແບບວ່າ ລົມເນາະ. ຄັນຂາຍກໍຖ້ວຍລະ 10,000 ຄັນໄດ້ເປັນໂລກໍໂລລະ 200,000 ຊິໄດ້ບໍ່? ລູກອຸດສ່າໄປລອງເບິ່ງຫັ້ນນະ. ຫາກເພິ່ນໄປນີ້ໄດ້ບໍ່ຊະແມ່? ຄົນອື່ນໄປໄດ້ເດ້. ໄດ້ຢູ່ບໍ່? ມື້ລະໂລ ມື້ລະ 2 ໂລ ເຂົາວ່າ. ມື້ລະໂລ 2 ໂລ. ແມ່ນ ໂລລະ 200,000 ຄັນວ່າເປັນຖ້ວຍນ້ອຍໆກໍຖ້ວຍລະ 10,000 ຈັ່ງຊີ້ນະ. ອາຫານຊັ້ນສູງເນາະ. ຊູໄປລອງເບິ່ງຫັ້ນນະ. ແຕ່ມັນຄົບມັນກັດກໍຢ່າມາແລ້ວ ເຮົາກໍປັດເອົາ. ໂດຍ. ຢ່າມັນອົດເອົາລູກ. ໂຍ ເຮົາໄປເອົາໄຂ່ເພິ່ນເນາະ ເພິ່ນກໍກົບ ເພິ່ນກໍຄັດໄດ້ແລ້ວ. ເອົາລູກເອົາເຕົ້າເພິ່ນ. ເອົາລູກເອົາເຕົ້າເພິ່ນ. ພໍແຕ່ໄດ້ກິນ ເອີຍ ໄດ້ກັນຢາແລ້ວ ເຮັດໄດ້ສູ້ຊົນໄປນີ້ແຫຼະໄປ. ຍາມໄຮ່ຍາມນາຍັງບໍ່ຮອດ. ບໍ່ເຮັດ ຄັນວ່າພື້ນກໍ ບ້ານນີ້ກໍມີແຕ່ຊື້ແມ່ນບໍ່? ຊິມີບໍ່ທຶນຊື້? ບັດຊື້ນ້ອຍ ບັດຊື້ສອງລົດ ເພາະວ່າທຶນກໍບໍ່ມີ ກຳໄລກໍບໍ່ມີ ກິນໝົດເດ້ຫັ້ນເດ້. ໂດຍ ຊິເອົາໄດ້ໃສອີກມາຊື້ຕໍ່ຫັ້ນນະ ແບບນີ້ນັ້ນ. ມີຢູ່ຜູ້ຂາຍກໍໄດ້ ລົດລະ 200,000. ໂດຍ. ແລ້ວເຮົາກິນໝົດໄດ້ ວ່າຊິມື້ໜ້າເອົາອີກຫັ້ນນະ ຈັ່ງຊັ້ນນະ. ມັນແບບຕົວນີ້ນະ ແບບວ່າບໍ່ໄດ້ຊື້ໃຄແນ່ ເຮົາໄປຫານັ້ນນະ. ຈູດໄດ້ຈັກມື້ລະແມ່ເຕົາ? ອັນນີ້ຫັ້ນ. ໂດຍ. ໂອ້ຍ ໄດ້ສາມລູກ. ສາມມື້ລະ. ໂດຍ. ເຮັດຕາມພື້ນນະເນາະ ພື້ນໜ້ອຍກໍຖົມແບບທີ່ເນາະ. ອັນນີ້ ອັນນີ້ຫັ້ນແມ່ເອົາເງິນເຂົາກິນກ່ອນນະ ນີ້ສອງເປົານີ້ນະ. ໃຜ? ອັນນີ້ແມ່ນີ້ແຫຼະ ເຂົາຍັງບໍ່ໄດ້ມາເອົາ. ໂອ້ ເອົາກິນກ່ອນແລ້ວ. ແຕ່ວ່າເພິ່ນຊື້ແລ້ວ ເພິ່ນຊື້ແລ້ວ. ແມ່ເອົາກ່ອນແລ້ວເງິນນະ. ອໍ ເອົາກ່ອນຖ່ານ ແຕ່ວ່າຖ່ານ ເຈົ້າຂອງຖ່ານເພິ່ນທັນມາເອົາ. ບໍ່ຢາກເວົ້າ. ເປັນຈັ່ງໃດຄືວ່າເມື່ອຍລະບາດ? ເອົາ ກໍເມື່ອຍແລ້ວ ເງິນຄຳແມ່ກໍຢ່າວ່າ ຢ້ານໄດ້ລູກ. ອຸກໃຈເລື່ອງເງິນ. ມື້ອື່ນນີ້ກໍເລື່ອງນ້ຳມາເດ້ ກໍ 300,000 ເລື່ອງນ້ຳກໍໄດ້. ຫາເພິ່ນນະ ເທື່ອໜຶ່ງແລ້ວເດ້ ເທື່ອທີສອງແລ້ວເດ້. ເລື່ອງນ້ຳເດ້ ມື້ອື່ນກໍໄດ້ ຈັ່ງໃດກໍໃຫ້ແລ້ວຊະຫັ້ນນະ. ນ້ຳມັນບົກລົງອີກເດ້. ໂດຍ ຂຶ້ນແນ່ບໍ່ຂຶ້ນແນ່ ນ້ຳກໍໄດ້ນີ້ນະ. ເຂົາເວົ້າວ່ານ້ຳຈົນບົກ ບົກຂຶ້ນແຕ່ໃຫ້ໝົດ ມັນບໍ່ໝົດ ເຂົາວ່ານັ້ນ. ໂດຍ ແຕ່ວ່າມີຫຼາຍຄົນຢູ່ເປັນຄືແມ່ຫັ້ນນະ ບໍ່ແມ່ນແມ່ຜູ້ດຽວ. ນ້ຳບົກຫັ້ນເດ້. ປັດເດືອນໜ້ານີ້ ເດືອນ 6 ນີ້ ຝົນຕົກມັນກໍຫຼາຍ ເພິ່ນວ່າແນວນີ້. ປັດຊ່ວງເດືອນ 4 ເດືອນ 5 ຫັ້ນມັນບົກລົງ. ແລະຊິໝົດບໍ່? ແມ່ຖາມເຂົາ ບໍ່ ບໍ່ໝົດຈັກເທື່ອ ກໍແນວນີ້. ແມ່ສ່ອງເບິ່ງກໍ ປາດໂທ້ ເລິກແທ້ໆ ຄວາມຊາວເປັນເມັດ ສາມ ກັບແມ່ເພິ່ນແລ້ວ ອັນນີ້ກໍໄດ້ເຈາະ. ມື້ອື່ນແຫຼະຊິແປງບໍ່? ມື້ອື່ນລູກ ມື້ອື່ນໄປເອົາເພິ່ນນີ້ ເຮືອນຢູ່ແຖວນີ້. ມີຊ່າງບໍ່? ມີຊ່າງບໍ່ ຫຼືວ່າຫາເພິ່ນມາໃສ່? ບໍ່ ແບບວ່າລາວຄົນໃນບ້ານນີ້ລາວ ເຮັດເປັນບໍ່? ລາວເຮັດເປັນຫັ້ນນະ. ອໍ ຄັນຫາແບບໃນລົດທີ່ວ່າມາເຈາະນັ້ນ ໂອ້ຍ ແພງລະກວ່ານີ້ອີກ. ເທົ່າໃດ ເທົ່າໃດຊະແມ່? ໂອ້ຍ ອັນນີ້ຍັງວ່າ 150,000 ໄປຄົນອື່ນ 300,000. ແຕ່ແມ່ຂໍອັນນັ້ນ ເຂົາຄິດເຫັນວ່າບໍ່ມີ ເຮົາກໍບໍ່ມີເນາະ. ເຮົາບໍ່ມີ ລາວກໍເຫັນຮູ້ດີຢູ່ແລ້ວຫັ້ນນະ. ເວົ້າວ່າຕ່າງຊ່ອຍກັນນະເນາະ. ແລ້ວກໍ 150,000 ແລ້ວຄົນອື່ນ 300,000 ເຮັດປຶບແລ້ວເອົາປັບໂລດໄດ໋. ໂດຍ. ແລ້ວແມ່ບໍ່ຕິດເດ້ຊັ້ນ ຕິດແລ້ວບໍ່ມີເດ້. ແລ້ວມີຕົ້ນລະວ່າໄປໃສ່ນ້ຳໃສ່ໃນເຮືອນຄົນອື່ນຈັກແບບໃດ. ເອົ້າ ໂດຍ. ໄປຫາລາວຊະ ໄປເຮັດໃຫ້ລາວຊະ ເປັນຈັ່ງໃດກໍໄປແປງຊະ ຈັ່ງນະ. ເມຍລາວກໍມາເດ້ ມື້ນັ້ນກໍໄດ້ ກໍເລີຍວ່າໄດ້ພໍໃຊ້ຢູ່ ແຕ່ເປັນໃຊ້ເຮືອນນາງຈິດນັ້ນເດ້. ພໍໃຊ້ໄດ້ອາທິດໜຶ່ງ. ພໍໃຊ້ເຮືອນຫຼັງນີ້ນັ້ນ. ໂດຍ. ຄັນເພິ່ນບໍ່ໄດ້ມາເດ້ ມື້ນັ້ນເພິ່ນໄປແລ້ວກໍເພິ່ນນອນຢູ່ເຮືອນແມ່ເພິ່ນນະນະ ກໍບໍ່ໄດ້ໃຊ້. ນອນເລີຍ. ໂດຍ. ນອນເລີຍ ບໍ່ໄດ້ອາບນ້ຳເດ້ ຂອງເພິ່ນເນາະ. ເພິ່ນກໍລັອກໄວ້ເດ້ຊັ້ນ. ບໍ່ໄດ້ ບໍ່ໄດ້ຢູ່ນອກເດ້ ຄືແມ່ນະ ແມ່ກໍຍັງຢູ່ໃນຫັ້ນເດ້. ແມ່ບໍ່ຢູ່ແລ້ວກໍແລ້ວຫັ້ນນະ ກໍບໍ່ວ່າເພິ່ນດອກ. ແມ່ກໍບໍ່ຢູ່ເດ້ ແມ່ກໍລົງລະເກົ່າຕອນນັ້ນຫັ້ນນະ. ລົງໄປຫຍັງກໍ ອັນນັ້ນໄປເຮືອນນາງຫຼ້າ ໄປເອົາກະທັນອີ່ຫຍັງເດ້ ໝາກກະທັນຕອນນັ້ນ. ໄປເອົາໝາກກະທັນ. ໂດຍ. ເອົາໝາກກະທັນມາຂາຍເນາະ. ຂາຍແດ່ກິນແດ່ຫັ້ນນະ. ທີ່ມັນບໍ່ໄດ້ມີໃດ໋. ມັນບໍ່ມີເນາະ. ໂດຍ. ມີແຕ່ຊື້ ຄັນວ່າອັນນີ້ບັດຢູ່ພຸ້ນບັດຊວນໃຜກໍແລ້ວແຕ່ເອົາໄດ້ນະ. ບັດນີ້ບັດຊວນເພິ່ນສ່ວນໂຕເນາະ. ໂດຍ. ເພິ່ນຈຳກັດໄດ້ຂອງເພິ່ນໄດ້ຫັ້ນນະ. ຂີ່ຈັກນີ້ບໍ່ປະ? ໂດຍ ຂີ່ນີ້ລະດຸ ລົດຈັກ ແມ່ກໍໄດ້ຂີ່ຢູ່ເລື້ອຍຢູ່ ແລ້ວໂຊຍານດຽວນີ້ ໂຊຍານແມ່ນໃຫ້ເຂົາເຄັ່ງດອກ. ແລ້ວກໍສະບາຍດອກບັດນີ້ຫັ້ນ. ຄັນບໍ່ເຄັ່ງບໍ່ໄດ້ ຕອນນັ້ນບໍ່ເຄັ່ງເດ້ ແມ່ຊອມໄປບໍ່ເຄັ່ງ ບໍ່ເຄັ່ງ ບໍ່ເຄັ່ງ ໂອ້ຍ ມັນລົງໃນຫັ້ນໄດ໋ ໄປໃຫ້ເຂົາແປງ 50 ພັນພຸ້ນ ໃຫ້ເຂົາເອົາຂຶ້ນ ເອົາໂຊຂຶ້ນຫັ້ນນະ. ເອີ ໂຊມັນຕົກ ມັນຍ່ານຫຼາຍກໍບໍ່ໄດ້ ມັນຊິຕົກລ່ອງອັນນັ້ນເດ້ ແລ້ວມັນຍາກບັດນີ້ຫັ້ນ. ລະວັງເດີເນາະ ແລ້ວໄປ ແມ່ບຸນແມ່ບໍ່ແລ່ນໄວ. ຄັນແລ່ນໄວ ໄດ້ຂີ່ບໍ່ແມ່? ຄືຍັງໃໝ່ຕ້ອງຄືເກົ່າຢູ່. ຂີ່ລູກ ຂີ່ເລື້ອຍຢູ່ 3 ມື້ ຂີ່ເທື່ອໜຶ່ງ ຍັງໃໝ່ຢູ່ຕິ. ເອີ ຂີ່ ຂີ່ແຫຼະ. ເອີ ຫຼາຍຟ້າຫຼາຍປີເດ້ ຄືຍັງຈອດຢູ່ໝ່ອງເກົ່າ ໃໝ່ຄືເກົ່າຢູ່ ແບບວ່າ ປີກາຍເນາະ. ແມ່ກໍຢ້ານມັນເພພັງຫຼາຍ ຂີ່ກໍບໍ່ໄດ້ດອກ. ຕ້ອງຍອມໃນແຕ່ລະມື້ ຄັນໄປໃນບ້ານບໍ່ໄດ້ຂີ່ເດ້. ໂດຍ ຍ່າງໄປ ບາງຄົນວ່າ ມັນຍ່າງໄປ. ເອີ ບາງຄົນມັນໄດ້ໃຊ້ລົດ ໂອ້ ມັນກໍຢູ່ເຮືອນ. ແຕ່ວ່າໃນກໍລະນີທີ່ວ່າຢູ່ໄກນະ ແມ່ນຂີ່ລົດຈັກໄປເນາະ. ແມ່ນ ແມ່ປະຢັດ ຍາມດຳນາກໍໄປໄກກໍຢ່າ ແມ່ບໍ່ຂີ່. ເຈົ້າ ເຈົ້າ. ຄົນອື່ນນີ້ເຂົາລົງນ້ຳລົງໃນບໍ່ ແມ່ບໍ່ເຮັດແນວນັ້ນ. ໂດຍ. ແບບກະບິວມັນລະຖ້ວມກະບິວແລ້ວກໍແລ້ວດ້ານ ແລ້ວແປງອີກ 280,000 ອີກລູກ. ໂອ້ຍ ບໍ່ໄດ້ ບໍ່ໄດ້ແມ່. ໂດຍ. ມັນແປງອີກ ເງິນດຳນາໝົດອີກ. ໂດຍ. ຊື້ກັບເຂົ້າຫັ້ນ ມີແຕ່ຈະແປງລົດອັນນັ້ນນະ ລົດນ້ຳມັນຫຼາຍ ເຂົາຈະບອກເຂົາໂຕນໄປເລີຍແຫຼະເຂົາ. ແມ່ປະຢັດແລ້ວບໍ່ໄດ້ດອກແມ່. ໂດຍ. ບໍ່ໄດ້ ບໍ່ໄດ້ໄປຊ້ຳ ຍ່າງແມ່ນະ. ຢາກຫາເງິນນີ້ ສອງຫຼັກກໍຍ່າງ ສາມຫຼັກກໍຍ່າງ. ມັນບໍ່ ຍາມນາ ຍາມນາ ຫຍັງວ່າດຳໄຮ່ດຳນາເນາະ. ແລ້ວກໍກ່ຽວເຂົ້າ ມື້ໜຶ່ງເທົ່າໃດ ແສນ 150,000 ບໍ່? 160,000 ວັນໜຶ່ງ 160,000 ບາງເທື່ອບາງທົ່ງກໍ 170,000. 160,000 ກັບ 170,000 ນີ້ແຫຼະ. ມັນຍາມຕ່າງກັນເດ້ກັບຍາມນີ້ເນາະ. ແລະດຳນານີ້ຫັ້ນເຫິງ ດຳນາເນາະ. ໂດຍ. ໃຊ້ເວລາເຫິງຢູ່ ແມ່ກໍຊິໄດ້ເງິນໄປເລື້ອຍໆ ໄດ້ກິນຫັ້ນນະ. ໂດຍ. ມື້ຕໍ່ມື້ ມື້ຕໍ່ມື້ນະ. ແຕ່ວ່າກ່ຽວເຂົ້ານີ້ບໍ່ດົນເນາະ. ກ່ຽວເຂົ້ານີ້ ໂອ້ຍ ບໍ່ໄດ້ເດ້. ບາງເທື່ອເພິ່ນເອົາລົດກ່ຽວເນາະ. ເພາະວ່າເຂົາເອົາຈັກຕັດໃຫ້ລູກ. ໂອ້ຍ ຄົນນັ້ນວ່າ ເອີ ຈ້າງຄ່າຕົວແລ້ວ ແມ່ໄປຖາມເດ້. ໂດຍ. ທົ່ງຕົວນີ້ວ່າ ໂອ້ ຫາເຂົາແລ້ວ ລຽບຮ້ອຍແລ້ວ ອະເດ້. ໂດຍ. ເຂົາຕັດເອົາເດ້ ແລ້ວໄປ ແມ່ກໍໄດ້ ແຕ່ລະຄົນແລ້ວໄປ. ໄວເດ້ ກ່ຽວນີ້ໄວແທ້ໆ. ບໍ່ໄດ້ຕິ. ໄປດຳນາ ໂອ້ຍ ຄືດຳບໍ່? ເອີ ດຳຖືກໃຈບໍ່ ແບບວ່າຊ້າເດ້ ບໍ່ໄດ້ເງິນໄປເລື້ອຍໆ ແມ່ບັດມັກແນວນັ້ນ. ເອີຍ ພໍໄດ້ກິນໄປເລື້ອຍໆ ດຳນານະ ເຫິງ ບາງຄົນໄປຮັບຈ້າງແບບວ່າໃຫ້ລູກຄ້າເນາະ. ໂດຍ. ແມ່ກໍໄປລົບແລ້ວບາດນີ້ ມັດເທົ່ານັ້ນມັດເທົ່ານີ້ ໄລ່ເປັນມັດ 100 ໜຶ່ງກໍໄດ້ຫຼາຍເຕີບຢູ່. ເອີ ເດັກກໍຊື້ເດ້ ເປັນພວງແລ້ວມາກໍໄດ້. ຈັກຊີ້ນໝູ ຈັກປາທູ. ໂດຍ. ຈັກເຂົ້າ ຝົນຕົກເດ້ ຍິໆ ແມ່ນບໍ່? ໂດຍ. ບໍ່ໄດ້ເວົ້າໂລດ ສູ້ຊົນໄປແມ່ນີ້ກໍໄດ້ ຢ່າແລ້ວໄປ ພໍແຕ່ມີແນວເຮັດ. ໂດຍ. ເສຍຫຍຸກເສຍຫຍ້າກໍບໍ່ມີໄປຈ້າງ ບໍ່ ເອົາອ້ອຍຂຶ້ນລົດກໍແລ້ວແລ້ວເດ້ ແຕ່ເຫິງແຫຼະ. ໄປປູກໝາກມ່ວງໝາກແຕງກໍແລ້ວແລ້ວເດ້ ເອົາເດ້. ໄດ້ໄປຢູ່ບໍ່? ໄດ້ໄປຢູ່ສອງມື້. ສອງມື້. ບາງເທື່ອກໍສາມມື້. ເອີ ສາມກັບສອງ ຂຸດລະຫົວກໍໄປ. ກໍສອງມື້. ຈັກລະຫົວພ້ອມອີກ. ຂຸດຫັ້ນແລ້ວ. ໄປ ວຽກຫຍັງກໍເຮັດໄດ້ລູກ. ໂດຍ. ຂໍແຕ່ ວ່າມັນອົດເອົາ ມື້ເຮັດແລ້ວ ເອີ ຂໍແຕ່ໄດ້ກິນນະ ຂໍແຕ່ມີວຽກເຮັດເນາະ. ໂດຍ ລູກແມ່ນແລ້ວ ແມ່ຊູແບບນັ້ນ. ໂດຍ. ໄປຈ້າງນັ້ນ ສະຫງັດຕິ່ງໄປ ສະໝໍຢູ່ຕິ. ບໍ່ ສະໝໍຢູ່ ຖາມເຂົາວ່າແລ້ວແລ້ວເດ້. ນີ້ເດ້ ຢູ່ແຖວໃກ້ນີ້ເດ້ ຊັ້ນເປັນໄດຫຍ້າຄືຮົກແທ້ ຄືບໍ່ຖາມ? ບໍ່ໄດ້ ເຂົາເຮັດເອງ. ບໍ່? ເຮັດເອງ ແມ່ ຖາມ ເບິ່ງກັນນະ. ຄືຊວນຕົວນີ້ຄືກັນນີ້ ສວນມັນເນາະ. ເອີ ແມ່ຊິລົກ ລົກແລ້ວແມ່ຊິຈູດໃຫ້ຫັ້ນນະ ແບບລຽບຮ້ອຍເຈ້ເອີຍ ວ່າໃຫ້ເທົ່າໃດກໍເຮັດຫັ້ນນະ ໃກ້ໆເຮືອນເດ້. ໂດຍ. ເຮັດເອງ ເພິ່ນວ່າເດືອນ 5 ພຸ້ນແຫຼະ ເພິ່ນວ່າ. ເອີ ເພິ່ນຈະເອົາລົດມາດຸດເດ້ຫັ້ນເດ້ ເພິ່ນມີເດ້. ເພິ່ນຊິເຮັດເອງເພິ່ນເນາະ. ເອີ ເພິ່ນເປັນຄົນມີ. ເພິ່ນບໍ່ຍາກດອກ ຄິດວ່າເຮັດ ວ່າກັນເຮັດຊິຫາໝູ່ຜູ້ໜຶ່ງວ່າ. ປຶກສາກັນ ບໍ່ເຮັດຜູ້ດຽວດອກ. ໂດຍ. ກະວ່າຊິຫາໃຜ? ຫາໄດ້ ກະວ່າຊິຫາໝູ່ໃຜ? ຫາສ່ຽວເພັນ. ສ່ຽວເພັນ. ຢູ່ພຸ້ນກໍຢ່າ ຢູ່ພຸ້ນກໍໃຫ້ລູກລາວໄປນຳ ແລ້ວກໍມາ. ເອີ ຈັ່ງນະ ເຮົາເຮັດສອງຄົນ ພໍໄດ້ຊ່ອຍກັນໄປຕິ. ແມ່ນ ພໍໄດ້ຊ່ອຍກັນ ແລ້ວກໍເວົ້ານັ້ນເວົ້ານີ້ເນາະ ມັນກໍບໍ່ໄດ້ເມື່ອຍປານໃດໄດ໋. ເອີ. ເອີ ຊັ້ນໃດ ຄືກັນເດ້ພີ່ນ້ອງເນາະ ມ່ວນເດ້. ໄປ ມັນຢູ່ພຸ້ນແຫຼະ ປາກກະສະພຸ້ນແຫຼະ. ໂດຍ. ເອົາ ບໍ່ໄດ້ແມ່ນເຮັດຢູ່ຫັ້ນວຽກຫຍັງບໍ່? ບໍ່ ເຮັດຖ່ານຢູ່ພຸ້ນແຫຼະ ຈັກວ່າໄປລ້າງຖ້ວຍກໍບໍ່ຢູ່ ບໍ່ຈັກນະ ບໍ່ເຫັນໜ້າໃດ. ບໍ່ໄດ້ມາເຮືອນມາຊານ 5-6 ເດືອນນີ້ເດ້. ບໍ່ ແຕ່ເກົ່າລາວມາພີ້. ໂອ້ ມາຢູ່ບໍ່ເຮືອນ ເກົ່າລາວມາຫຼິ້ນບໍ່? ບໍ່ ເຮືອນລາວເອງບໍ່ໄດ້ມາ ບໍ່ເຫັນ. ບໍ່ໄດ້ມາເລີຍບໍ່? ບໍ່. ໃຜຊິຢູ່ເຮືອນລາວຊະ? ປູປາແຫຼະຢູ່. ມີແຕ່ນ້ອງປູປາຢູ່. ໂອ້. ບັກນ້ອຍໆລາວກໍໄປນຳ. ໂດຍ. ບັກວາດສະໜານັ້ນເອົາໄປນຳ. ຢູ່ແຕ່ປູປາຜູ້ດຽວແຕ່ລະມື້ນັ້ນ. ໂດຍ. ຢູ່ມັນກໍໄດ້ ແມ່ກໍໄປຫາກິນໃສ່ປາກແຫຼະ ໃຜມັນໄປ ກິນເນາະ. ລູກລາວກໍໃຫຍ່ແລ້ວເນາະ ກໍພໍປະໄດ້. ໂດຍ. ຫັ້ນ 15 ປີແລ້ວເດ້ ຜູ້ຍິງຫັ້ນ ແລ້ວບັກນ້ອຍກໍເອົາໄປນຳກໍແລ້ວ ເປັນຫ່ວງຫຍັງບັດນີ້ຫັ້ນນະ. ໂດຍ. ກໍຢ່າງໜຶ່ງລູກເອີຍ ຢ່າໄປຫາກິນນັ້ນແຫຼະ ຄົນເຮົາເຮັດໄດ້ ເຮັດໄດ້ ທຳມາຫາກິນໄປແຫຼະ ຄືແມ່ນີ້ກໍແບບນີ້ແຫຼະ ກໍແບບນີ້ກໍແບບນີ້ແຫຼະ ຄືວ່າລູກເຕົ້າບໍ່ໄດ້ມາກໍມັນກໍມືດຢູ່ນີ້ແຫຼະ. ແຕ່ວ່າເຂົ້າໄດ້ຢາກ ຄັນວ່າທາງເພິ່ນວ່າມີຍັງຢູ່ບໍ່? ເອີ ກໍ ຍັງພໍໄດ້ກິນຢູ່ບໍ່? ໂອ້ຍ ຍັງໄດ້ບໍ່ໂລໜຶ່ງ 2 ໂລ ແລ້ວກໍເງິນເຫຼືອນີ້ ເງິນເຫຼືອ 35 ວ່າຈະໄປຊື້ເຂົ້າມາແລງ. ຖືວ່າໂຊກດີ ຖືວ່າໂຊກດີເນາະ. ສາທຸ ຢູ່ວ່າແມ່ເພິ່ນ ເອີ ຍັງ 35 ເດ ເງິນຂາຍຖ່ານຫັ້ນ ແລ້ວຊິໄປຊື້ເຂົ້າມາແລງຫັ້ນ. ເອີ 26 ພັນ 2 ໂລວ່າ. ເອີ ແລ້ວກໍເຫຼືອໜຶ່ງກະທັງໄດ້ຢູ່ 2 ໂລຫັ້ນ. ຖືວ່າມາຖືກເວລາ ເວລາພໍດີ. ໂອ້ ຍັງວ່າ ເໝາະເຈາະພໍດີເລີຍເນາະ. ພໍດີ ແຕ່ວ່າບໍ່ໄດ້ ມັນ ແມ່ຝັນເຫັນບ່າວແຊນກໍເຫິງແລ້ວໄດ໋. ຝັນເຫັນບ່າວແຊນ 10 ມື້ຂຶ້ນຫຼັງພຸ້ນ. ລົດເພິ່ນນີ້ຂີ່ມາຈາກຕະຫຼາດນີ້ ລົດນັ້ນນີ້ແຫຼະນີ້. ແລ້ວແມ່ກໍຂີ່ລົດຈັກວ່າ. ເອີ ຊັ້ນ ແຕ່ຫຼັກ 8 ພຸ້ນ ຝັນເຫັນເພິ່ນນະ ບໍ່ແມ່ນເວົ້າ. ໂດຍ. ເດືອນໃດກໍຊ່າງ ປີໃດກໍຢ່າ ຊ້າຫຼືໄວກໍຢ່າ ແບບວ່າເພິ່ນຢາກມາຫານີ້ ເຫັນໂລດໄດ໋. ຝັນເຫັນໂລດ. ເອີ ເຫັນໃນຕາໂລດໄດ໋ ແນວນັ້ນ. ເອີ ເປັນແນວນີ້ແມ່ນ ຝັນຄິວເດ້ເນາະ. ເອີ ຄິວແລ້ວ ເອົາ ກໍຊຸດປາ ລ້ຽງປານີ້ຈ້ະ ເອົາມາແຕ່ພຸ້ນ ເອົາມາແຕ່ປ່າພຸ້ນ ເຫັດນັ້ນ ແມ່ອຸຊານໄປເກັບໃສ່ຄຸ ໄປເກັບໃສ່ຄຸແລ້ວ ເອົາມາໄວ້ໃນເຮືອນ ເຫັດປວກ. ມັນຊິມີຫຍັງເຫັດປວກຍາມນີ້ ຄັນຊິເວົ້າ ກໍເພິ່ນໃຫ້ເລກຫັ້ນແຫຼະ ແມ່ບໍ່ເປັນ ບໍ່ຈັກ ບໍ່ຮູ້. ແລ້ວຈະມາ ເອີ ຈະມາເຮັດ ມື້ອື່ນເນາະ ຊິມາຖາມເອົາ. ນີ້ຈະມາ ມື້ນີ້ວັນຫຍັງ? ນີ້ນະ ນີ້ຈະມາໄປເຮັດຄວາມຊະ ຈະມານັ້ນນະ ເຮັດຄວາມຢູ່ພູພັນນັ້ນນະ ກະຈະໝົດ ອັນເຫັດອັນຂາວໆນັ້ນນະ. ໂດຍ. ວ່າ ໂອ້ຍ ເຮັດຄວາມເກັບ ເກັບ ເກັບລູກ ອັນນີ້ກໍລະວ່າແນວນີ້ ແມ່ວ່າ. ໂດຍ. ບັດເຂົາເວົ້າແປໃຫ້ແມ່ວ່າ ບໍ່ຫຼັກ 2 ກໍຫຼັກ 1 ວ່າຊັ້ນ ກໍຫຼັກ 1 ເລກປ້ານ້ອຍເດ້ບໍ່? ຫຼັກ 1 ແມ່ກໍເຊີຍຢູ່ ເງິນຢູ່ກັບເຮືອນແລ້ວ. ແຕ່ວ່າ ບໍ່ ຈັ່ງວ່າ ໂອ້ຍ ບຸນມີຄຳຫວັງ ເຊີຍຢູ່ໄດ໋ ບໍ່ໃສ່ໃຈເງິນ. ມື້ອື່ນຝັນເດີ ມື້ອື່ນເດີ ມື້ອື່ນຝັນແມ່ນໆເດີ ຊິມາຖາມເອົາ. ແລ້ວກໍຄົບກັນເດ້ນີ້ ບັກຊ້າງເດ້ ມາແຕ່ມາຄົບຫັ້ນນະ ຄົບກໍແຖວວ່າຫັ້ນ ບໍ່ປ່ອຍເລີຍເດ້ ກໍອອກເລກເສືອເດ້ວ່າ ເຫັນບໍ່? ແມ່ນຄັກອີ່ຫຼີເນາະ. ເຈົ້າຢ່າ ເພິ່ນນະໃຫ້ແທ້ໆ ແຕ່ຂຶ້ນໆໃໝ່ໆ ແຕ່ວ່າເອົາບໍ່ເປັນເນາະ. ເດືອນ 4 ເດືອນ 5 ກະປູລິນຫັ້ນ ບັກກະປູມັນມາ ເດືອນ 5 ມາ ໃຊ້ກະປູຈະມັນແຫ້ງຊັ້ນ. ໂດຍ. ແລ້ວວັນນີ້ແມ່ ວັນນີ້ ມື້ອື່ນນີ້ແມ່ຊິຊື້ຄັກໂລດວ່າ. ໂດຍ. ມື້ 20 ວ່າຊັ້ນ ເລກກະປູຫັ້ນ ບັດມື້ເລກອອກແທ້ໆກໍແລ້ວໄປຊະ ໄປບອກຄົນອື່ນເຂົາກໍຖືກລະວ່າ ບັດບໍ່ໄດ້ຊື້ຊ້ຳເນາະ. ບໍ່ ເປັນໄດ້ເດ້ວ່າ ນີ້ແຫຼະ ເອົາເງິນຢູ່ໃນເຮືອນໃນຄຳເດ້ ກະຈະໝົດຂາວເດ້ ມັນປາຂາວ ເຂົາວ່າຫຼັກ 1 ແລ້ວ ນີ້ເຂົາເວົ້ານັ້ນ ກໍເຊີຍຢູ່ໄດ໋ ບໍ່ໃສ່ໃຈອີກ ຫຼັກ 1 ຫຼັກ 2 ບໍ່ວຸ່ນວາຍ. ໂດຍ. ອອກບໍ່ໄດ້ຫຼັກ 1 ອີ່ຫຼີເດ້ວ່າຫັ້ນ. ໂອ້ຍ ຈັ່ງວ່າວາດສະໜາມັນຢູ່ໃນນີ້ ມັນກະດອກກະດີແທ້ນີ້. ຍອມແລ້ວວ່າ ເພາະວ່າຈະເປັນຫຍັງແມ່ນບໍ່ ຈັກ 50 ພັນນີ້ 3 ໂຕນີ້ບະ ບໍ່ໄດ້ຫຼັບບໍ່ໄດ້ນອນ ໝົດຄືນໝົດມື້ແຫຼະແມ່ນ ເລາະໄປໝົດແລ້ວແຖວຄັນ 50 ພັນຖືກສາມໂຕຫັ້ນນະ. ເອີ ຟ້ອນບໍ່? ຫຼັກ 1 ເນາະ ສົມມຸດເນາະ ຫຼັກ 1 ຟ້ອນ 50 ພັນຊະແມ່ນບໍ່? ຟ້ອນອ້ອມເຮືອນເດ້ເນາະ. ໂອ້ຍ ແມ່ບໍ່ໄດ້ນອນ ແມ່ເລາະໝົດຄືນເລີຍແຖວ ເລາະຄືນເລີຍ ເລາະ ແມ່ຊື້ນ້ຳມາກິນແລ້ວກໍເລາະ ເປັບຊີບໍ່ຈັ່ງໃດ. ເອີ ນອນບໍ່ຫຼັບບໍ່? ບ້ານເດ້ ແລະເງິນກໍມື້ອື່ນໄປເອົາສົມມຸດນະ ແມ່ກໍເລາະແລ້ວ ມື້ນີ້ມ່ວນແລ້ວ ແມ່ດີໃຈເດ້ ເລກບໍ່ຖືກ. 50 ພັນເນາະ ເລກສາມໂຕມັນກໍເທົ່າໃດ ໄດ້ເທົ່າໃດ ສົມມຸດລູກກໍຫຼາຍເຕີບຢູ່ໄດ໋. ເອີ ໂອ້ ໃຫ້ເວົ້າແລ້ວແມ່ບໍ່ໄດ້ຫຼັບໄດ້ນອນແລ້ວ. ໂດຍ. ດີໃຈເດ້ ອຸກໃຈຕອນຊິຖືກເລກກໍແຮງເດ້ເນາະ. ດີໃຈລູກເອີຍ ອັນນີ້ບໍ່ ແມ່ບໍ່ຮູ້ຫຍັງ ເພິ່ນໃຫ້ແທ້ໆເລກນີ້ນະວ່າຫັ້ນ ດີໂຕ ໂອ້ຍວ່າ ຄາດຊິໄດ້ມັນຈັ່ງບິນມາຄືເຈົ້ານີ້ ຄາດບໍ່ໄດ້ເລີຍບິນເຈີໆ. ບໍ່ ໝູ່ເວົ້າກໍເຊີຍຢູ່ ຫຼັກ 1 ກໍເຊີຍຢູ່ ຫຼັກ 2 ກໍເຊີຍຢູ່. ຕອນຍ້ອນນີ້ນະ ວ່າຕົວທີ່ເຮົາເຮັດ ຕ້ອງບໍ່ຈັກອີ່ຫຼີດອກ ແມ່ບໍ່ຮູ້ຫຍັງນະ. ຄືເວົ້າເລື່ອງເລກເລື່ອງຫວຍ. ຈັ່ງວ່າ ໂອ້ຍ ກໍແມ່ຂໍໂທດຂໍອະໄພ ເວົ້າໄປນີ້ແຫຼະ. ແຕ່ວ່າມື້ນີ້ນະ ຄືຫຼັກໆເລີຍ ແບບທາງບ່າວແສນເພິ່ນຊື້ເຂົ້າບໍ່? ໂອ້ ອັນນັ້ນຄືວ່າມາຈາກເພິ່ນແຫຼະ ຜູ້ໃຫຍ່ຫັ້ນແຫຼະ ບ່າວແສນຫັ້ນແຫຼະ. ມີເຂົ້ານີ້ ກັບຫຍັງແດ່? ມີເຂົ້າແດ່ ແລ້ວກໍມີສາຍໄຟແດ່ລູກ ແລ້ວກໍ ສາຍໄຟນະ ເຮົາຊື້ມາເບິດໄດ້. ເອົ້າ ກໍຍັງລົງນະຫັ້ນເດ້ ໃສ່ເດ້ລູກ ໃສ່ອັນໃດເດ້. ສາຍໄຟ. ແມ່ນໆໆ ນັ້ນຄືວ່ານີ້ ສາຍໄຟເປັນຫຍັງຂາດບໍ່ເນາະ? ເຂົາເວົ້າວ່າ ຊຸມເຮັດວ່າຢ່າງ 10 ເມັດເດີ ວ່າຊັ້ນນະ. ແລ້ວກໍແບບນີ້ກໍດີແລ້ວ ເຜື່ອໄວ້ລູກເອີຍ. ເຜື່ອໄວ້ບໍ່? ເຜື່ອໄວ້ຫັ້ນແຫຼະ ມື້ໜ້າມື້ໃນເດ້ ໄດ້ເຫຼືອອີກນີ້ກໍເຄິ່ງໜຶ່ງ ເອົາເຄິ່ງໜຶ່ງ. ເດ້ ເນາະ. ໂດຍ. ກໍໃຫ້ທັງຜູ້ເພິ່ນເຮັດເປັນແລ້ວເນາະ. ແມ່ນ ທີ່ວ່າຫາເພິ່ນຕອນນັ້ນແຫຼະ ຄົນໃນບ້ານນີ້ແຫຼະ ເພິ່ນເຮັດໃຫ້ເທົ່າໃດກໍຈັ່ງວ່າກັນເພິ່ນ. ນ້ຳລາວກະເພ ດອກໄຟລາວກະມືດ ພີ່ນ້ອງ ພວກກິນ. ແມ່ນ ບາດນີ້ນ້ຳໄຫຼໄຟສະຫວ່າງບາດນີ້ເນາະ. ໄຫຼໄຟສະຫວ່າງ. ສາທຸ ໃຫຍ່ເພິ່ນກັບມາຊ່ວຍອີກ. ວ່າເພິ່ນ ແມ່ແກ້ວຄົນສົງສະຫວັນເນາະ ກໍຂໍ ໂດຍ ກາຍສະບາຍໃຈເດີແມ່ເດີ ແມ່ລະຂໍປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນແມ່ເອີຍ ແລ້ວກໍໃຫ້ໂຊກໃຫ້ລາບຕະຫຼອດໄປໜ້າເດີແມ່ເດີ ໂດຍ ໃຫ້ໂຊກໃຫ້ລາບຕະຫຼອດໄປ ໃຫ້ສຸຂະພາບແຂງແຮງຕະຫຼອດໄປເດີແມ່ເດີ ສາ ໂດຍ ທຸເອີຍ ກໍໄດ້ຍ້ອນຕອນທານເພິ່ນທຸກສິ່ງທຸກຢ່າງ ນ້ຳໃນຄືກັນ ດິນດອນກັບເພິ່ນ ແມ່ນ ໂດຍ ນາຫຍັງລະຄົວຫຍັງກັບເພິ່ນ ຫຼາຍສິ່ງຫຼາຍຢ່າງເພິ່ນກໍໄດ້ ບໍ່ຕິບໍ່ທານເພິ່ນວ່າ ຫຼາຍຢ່າງຫຼາຍແນວເນາະ ຫຼາຍຢ່າງຫຼາຍແນວ ກໍລູກນັ້ນທ່ຽວມາ ບ່າວແຊນກໍລູກເນາະ ໂດຍ ຈົນແລ້ວຈົນທົ່ວ ອີຫຍັງ ໄດ້ໂອ້ລົມກັບແມ່ສາເພິ່ນຖ້າ ໂດຍ ຈັ່ງວ່າ ເປັນຕົ້ນສົງສານລູກເຕົ້າແລ້ວກໍແມ່ເພິ່ນນັ້ນແຫຼະເຮັດໄດ້ ຄືດຽວນີ້ອັນນີ້ມາຊອດມາຊູເຂົ້າມາເນາະ ຈັ່ງໃດກໍເພິ່ນ ໂດຍ ເຂົ້າກໍເພິ່ນ ເງິນກໍເພິ່ນ ໃຊ້ອັນນີ້ກໍເພິ່ນນີ້ ໃຊ້ໄຟກໍເພິ່ນນີ້ ມີແຕ່ເພິ່ນກໍເພິ່ນ ຈັ່ງວ່າ ໂອ້ຍ ເພິ່ນກໍໄດ້ ໃຫ້ຢູ່ດີມີແຮງຕະຫຼອດໄປ ທາງແມ່ເພິ່ນກໍເບິ່ງແຍງຄືເກົ່າເນາະ ຕະຫຼອດໄປເລີຍ ໂດຍ ແຕ່ວ່າຫັ້ນເປັນຮອດປັດຈຸບັນມື້ນີ້ ໂດຍ ຈັ່ງວ່າ ແມ່ກໍໄດ້ ຈັກຊິແນວໃດ ຢືນຜູ້ດຽວເນາະ ບໍ່ເຮັດ ຈັກຊິເຮັດແບບໃດຫັ້ນນະ ແລະ ໄລ່ເຮັດກໍບໍ່ຫຼາຍລູກເອີຍ ຈັ່ງຊັ້ນນະ ຄັນວ່າໄດ້ 20 ຊອບເດ້ ແມ່ກໍທະຍອຍຊື້ແລ້ວ ອັນນີ້ກໍຢ່າງໜຶ່ງເນາະລູກເນາະ ໂດຍ ຫົວໜ້າກໍຢ່າງໜຶ່ງອີກຫັ້ນນະ ຄ່າມືເພິ່ນອີກຫັ້ນເດ້ ອັນນີ້ກໍອີກ ແປດຊອບຖ່ານນັ້ນ ບໍ່ຢາກເວົ້າ ແມ່ຢາກເຮັດຫຼາຍ ແຕ່ໄມ້ບໍ່ມີເອີຍ ຄັນມີກໍຊື້ ຊື້ໄດ໋. ດຽວນີ້ຍັງມີຢູ່ບໍ່? ມີ ມີ ຄັນຊື້ນີ້ມີ ຊື້ນັ້ນ ຄືປານນີ້ນັ້ນ ແບບຄືແມ່ຊື້ລະກ່ອນເນາະ ແລະເອົາ ເຮົາຊິເອົາຊຸມສີ່ຊຸມຫ້າບໍ່ໄດ້ ມີແຕ່ຊວນເພິ່ນເດ້ ເພິ່ນໄມ້ໄດ໋ ບ້ານນອກເຮົາບໍ່ຄືວ່າແຖວເຮົາຢູ່ຫັ້ນນະ ໂດຍ ແຖວແມ່ແຕ່ຍັງນ້ອຍເນາະ ຫັ້ນເດ້ ໂດຍ ເຫັນກັນຮູ້ກັນໝົດເດ້. ອັນນີ້ບໍ່ໄດ້ລູກ ແບບວ່າໄມ້ຂີ້ໄລ່ກໍຢ່າ ເພິ່ນບໍ່ໃຫ້ໄດ໋ ອັນນີ້ຊວນຕອນນັ້ນແມ່ຂໍນີ້ບໍ່ ເພິ່ນວ່າ ເພິ່ນຈູດຖິ້ມ ເພິ່ນຈູດຫັ້ນ ເຮັດຈັ່ງຊັ້ນເພິ່ນເຮັດຫັ້ນນະ ງຶດ ຈັ່ງວ່າງຶດໄດ໋ ໃຫ້ຄົນກໍຊິດີແລ້ວວ່າເນາະ ແມ່ວ່າແນວນັ້ນ ກໍຢ່າ ເພິ່ນບໍ່ໃຫ້ເອົາ ຫຼືບໍ່ເອົາຫັ້ນນະ ໂດຍ ບໍ່ເອົາລູກ ຍາກໄດ໋ ບໍ່ໃຫ້ ໂອ້ ວ່າເປັນຈັ່ງຊີ້ວ່າ ໄມ້ແບບໄມ້ຕາຍແລ້ວກໍບໍ່ໃຫ້ຫັ້ນນະ ເປັນຈັ່ງໃດຊິເປັນອັນນີ້ ແມ່ວ່າ ຄັນໄມ້ເປັນນີ້ເພາະວ່ານີ້ຫັ້ນນະ ແມ່ຄິດຫຼາຍຢ່າງ ຄິດຜູ້ດຽວນີ້ແຫຼະ ໂດຍ ຄິດໄປກໍຖິ້ມໄປດອກ ຂອງເພິ່ນຫັ້ນນະ ເພິ່ນບໍ່ໃຫ້ກໍບໍ່ເອົາຫັ້ນນະ ເຮົາໄປເອົາກໍບໍ່ໄດ້ແລ້ວລູກເອີຍ ເພິ່ນໄມ້ແລ້ວ ໂດຍ ຢ່າແລ້ວ ເຈົ້າເນາະ ແມ່ບໍ່ຈັກທາງອອກທາງເຂົ້າ ຢູ່ພຸ້ນປະ ເຮົາຂໍບໍ່ໄດ້ ໄດ້ເດ້ ເອົາ ກໍວ່າຈັ່ງນະ ໄມ້ຕາຍແລ້ວເດ້ ຢູ່ລະ 90 ນັ້ນ ແມ່ນມື້ອື່ນນະ ແມ່ນໄປແຍ່ໄຂ່ມົດແດງນະ ມື້ອື່ນ ແມ່ໄປແຍ່ໄຂ່ມົດແດງລອງເບິ່ງກ່ອນລູກ ຄັນວ່າໄດ້ເທື່ອລະແສນ ເທື່ອລະແສນຊີ້ນະ ກໍພໍໄດ້ຢູ່ໄດ້ ໂດຍ ຢູ່ໄດ້ຈັ່ງຊີ້ນະ ແບບເຮົາໄປຫ້າມື້ ເຮົາກໍພັກຜ່ອນມື້ໜຶ່ງເນາະ ຈັ່ງຊັ້ນນະ ໂດຍ ໂດຍ ຄິດແນວນັ້ນ ແມ່ວ່າ ໂດຍ ແບ່ງຊື້ໄວ້ເດ້ຫັ້ນ ຕຽມພ້ອມແລ້ວເນາະ ໄປກັບໃຜມື້ອື່ນນະ? ໄປກັບລູກຫັ້ນ ກັບລູກຊາຍ ເຂົ້ານ້ຳ ບັກຊ້າງກໍໄປນີ້ ແລະໃຫ້ຢູ່ຜູ້ໜຶ່ງ ປ່ຽນກັນລູກ ເຝົ້າເຮືອນນຳເລີຍເນາະ ໂດຍລູກ ປ່ຽນກັນ ມື້ອື່ນນັ້ນຈະມາບັດນີ້ ໂດຍ ໂດຍ ພາສາເນາະ ມີແຕ່ຊິຂໍຈົບຄລິບຊະກ່ອນ ທາງລູກກໍຊິໄດ້ກັບກ່ອນບັດນີ້ເນາະ ຄ່ຳມືດແລ້ວ ຕື່ນຕາ ຄ່ອຍຄ່ຳຍາມແລງນະ ພີ່ນ້ອງເອີຍເນາະ ມາເຫິງແລ້ວເນາະ ໂດຍ ແລ້ວກໍດີອົກດີໃຈນຳ ເຫິງເຕີບແລ້ວເດ້ ດີອົກດີໃຈນຳກັບທາງແມ່ອຸສາ ພີ່ນ້ອງເນາະ ໄດ້ເຂົ້ານ້ຳຊ້ຳປາ ນ້ຳໄຫຼໄຟສະຫວ່າງບັດນີ້ເນາະ ໂອ້ ດີໃຈນຳ ໂດຍ ບໍ່ຖິ້ມ ກໍຂໍໃຫ້ເພິ່ນສຸກກາຍສະບາຍໃຈ ເພິ່ນຢູ່ດີມີແຮງນະແມ່ເດີ ໂດຍ ແມ່ແກ້ວຄົນສຸກສະຫວັນແມ່ເອີຍ ຈັ່ງໃດພໍ່ເອີຍ ໄດ້ເງິນຊອນຖ່ານພໍ່ເອີຍ ຈະເປັນຄູ່ເປັນຄົນແລ້ວວ່າຫັ້ນ ວ່າຫັ້ນບໍ່ໄດ້ເປັນ ມືດລູກເອີຍ ເພິ່ນກໍທວງເບິດໃນບ້ານນີ້ເດ້ ເອົ້າ ແມ່ອຸສາເປັນໃດຄືວ່າມອດ ຄືບໍ່ປອດໄພວ່າຊັ້ນເນາະ ບໍ່ແມ່ນຊັ້ນ ມັນຂາດວ່ານັ້ນ ໄຟຂາດແລ້ວ ໂອ້ ບາງຄົນເຂົາກໍເວົ້າ ຂາດຊື້ມາໃຊ້ກ່ອນອັນນີ້ ໂດຍ ເຂົາບໍ່ຮູ້ວ່າເຮົານີ້ເປັນຈັ່ງໃດຫັ້ນນະ ກໍບໍ່ມີເນາະ ກໍຢ່າ ເພິ່ນເວົ້າຈັ່ງຊັ້ນນະ ໂດຍ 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 ງຽບໄປລະຢ່າລູກເອີຍ ແມ່ບໍ່ຢາກບອກຍາວຫັ້ນນະ ບໍ່ໄດ້ແມ່ໄດ້ ໄປຊະເນາະ ພີ່ນ້ອງເອີຍເນາະ ລ່ຳລາໄປກ່ອນເນາະ ສະບາຍດີເດີແມ່ເດີເນາະ ສະບາຍດີ ສຸຂູສຸຄົນນະແມ່ເດີ ໂດຍ ດີມີແຮງເອີຍ ມາຊ່ວຍລູກເຂົ້າມາຈັ່ງໃດກໍໄດ້ ສາທຸ ຕະບຸນຕະຄຸນ ໂດຍ ໄປ ພີ່ນ້ອງເອີຍເນາະ ກະຊິໄດ້ລ່ຳລາພາຈາກໄປກ່ອນແລ້ວ ພີ່ນ້ອງເອີຍເນາະ ໂອ້ ກອງໜໍ່ໄມ້ນີ້ກະຖືວ່າເດັກນ້ອງໄດ້ຫຼາຍເຕີບເນາະ ເອົາເວີຍ ໂອ້ຍ ໂດນໂທລະສັບກໍໄດ້ ພີ່ນ້ອງເອີຍ ໄປຊະ ພີ່ນ້ອງເນາະ ລ່ຳລາໄປກ່ອນແລ້ວ ຢູ່ດີມີແຮງເບິດສຸຂູສຸຄົນເນາະ ພີ່ນ້ອງເອີຍເນາະ ກໍດີກໍຂອບຄຸນທາງແມ່ແກ້ວກັບພໍ່ສຸກສະຫວັນຫຼາຍໆເດີເນາະ ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບທັງປວງເນາະ ຄິດເງິນກໍໄດ້ເງິນ ຄິດທອງກໍໄດ້ທອງ ເງິນໄຫຼນອງທອງໄຫຼເຂົ້າເດີເນາະ ເງິນໄຫຼອອກຍາມມື້ເຊົ້າ ໃຫ້ໄຫຼເຂົ້າຍາມມື້ແລງເນາະ ອາຍຸໝັ້ນຂວັນຍືນ ຂວັນຍືນນະແມ່ເດີເນາະ ສາທຸເນາະ ລ່ຳລາໄປກ່ອນບັດນີ້ ພີ່ນ້ອງເອີຍເນາະ ຢູ່ດີມີແຮງເບິດທຸກທ່ານທຸກຄົນເນາະ ທີ່ເຂົ້າມາຮັບຊົມຄລິບຊ່ອງທາງໃນຊ່ອງບ່າວສາລີໃນມື້ນີ້ເນາະ. ອຳລາໄປກ່ອນແລ້ວເນາະ. ຝາກກົດໄລກົດແຊກົດຕິດຕາມ ພີ່ນ້ອງເອີຍເນາະ. ສຳບາຍດີ.